ພາສີນະຄອນຫຼວງວຽງຈັນ ໄດ້ສະຫຼຸບການຈັດຕັ້ງປະຕິບັດວຽກງານວິຊາສະເພາະປະຈຳປີ 2025 ແລະ ກຳນົດທິດທາງແຜນການປີ 2026. ພາສີນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ກຳນົດທິດທາງແຜນການປີ 2026 ຂຶ້ນ, ໂດຍການເປັນປະທານຂອງທ່ານ ພູເຂົາຄຳ ວັນນະວົງໄຊ ຫົວໜ້າກົມພາສີ ກະຊວງການເງິນ, ມີທ່ານ ບົວວັງ ອາດຕະນາພອນ ຫົວໜ້າພາສີປະຈຳນະຄອນຫຼວງວຽງຈັນ, ມີບັນດາທ່ານຜູ້ຕາງໜ້າຈາກດ່ານພາສີທ່າບົກທ່ານາແລ້ງ ແລະ ຂົວມິດຕະພາບ 1, ດ່ານພາສີສາກົນສະໜາມບິນວັດໄຕ ແລະ ພະນັກງານເຂົ້າຮ່ວມ. ທ່ານ ບົວວັງ ອາດຕະນາພອນ ຫົວໜ້າພາສີປະຈຳນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງພາສີປະຈຳນະຄອນຫຼວງວຽງຈັນວ່າ ການຈັດເກັບແຜນລາຍຮັບປີ 2025 ຕົວເລກຕາມແຜນ 7,219 ຕື້ກວ່າກີບ, ຜ່ານການຈັດຕັ້ງປະຕິບັດຕົວຈິງ ສາມາດຈັດເກັບໄດ້ 9,459 ຕື້ກວ່າກີບ, ເທົ່າກັບ 131.04 ສ່ວນຮ້ອຍ, ທຽບໃສ່ແຜນການປີປະຕິບັດໄດ້ເກີນແຜນ 33.23 ສ່ວນຮ້ອຍ, ເທົ່າກັບ 2,359 ຕື້ກວ່າກີບ. ໃນນັ້ນ ລາຍຮັບພາສີອາກອນທີ່ຈັດເກັບໄດ້ເກີນແຜນ ຕົ້ນຕໍໄດ້ມາຈາກນ້ຳມັນເຊື້ອໄຟ, ຈັດເກັບໄດ້ 2,324 ຕື້ກວ່າກີບ, ເພີ່ມຂຶ້ນ 69.72 ສ່ວນຮ້ອຍ. ດ້ານພາຫະນະຈັດເກັບໄດ້ 3,987 ຕື້ກວ່າກີບ, ເພີ່ມຂຶ້ນ 138.21 ສ່ວນຮ້ອຍ. ຊິ້ນສ່ວນອາໄຫຼ່ໄດ້ 67,784 ລ້ານກວ່າກີບ, ເພີ່ມຂຶ້ນ 14.58 ສ່ວນຮ້ອຍ. ອຸປະກອນເຄື່ອງກໍ່ສ້າງໄດ້ 53,479 ລ້ານກວ່າກີບ, ເພີ່ມຂຶ້ນ 25.89 ສ່ວນຮ້ອຍ. ເຄື່ອງໄຟຟ້າໄດ້ 60,313 ລ້ານກວ່າກີບ, ເພີ່ມຂຶ້ນ 30.10 ສ່ວນຮ້ອຍ. ເຄື່ອງອຸປະໂພກບໍລິໂພກໄດ້ 1,784 ຕື້ກວ່າກີບ, ເພີ່ມຂຶ້ນ 6.10 ສ່ວນຮ້ອຍ ແລະ ຄ່າທຳນຽມຕ່າງໆໄດ້ 60,705 ລ້ານກີບ, ເພີ່ມຂຶ້ນ 55.56 ສ່ວນຮ້ອຍ. ທ່ານ ບົວວັງ ອາດຕະນາພອນ ໄດ້ກ່າວຕື່ມວ່າ ທິດທາງແຜນການ ແລະ ວຽກຈຸດສຸມໃນປີ 2026 ພາສີປະຈຳນະຄອນຫຼວງວຽງຈັນ ໄດ້ຮັບແຜນການຈັດເກັບລາຍຮັບທັງໝົດ 11,779 ຕື້ກີບ, ເຊິ່ງເປັນຕົວເລກສູງສົມຄວນ. ເຖິງຢ່າງໃດກໍຕາມ, ເພື່ອຮັບປະກັນເຮັດໃຫ້ການປະຕິບັດແຜນລາຍຮັບປີ 2026 ໃຫ້ບັນລຸໄດ້ຕາມຄາດໝາຍທີ່ວາງໄວ້, ພາສີປະຈຳນະຄອນຫຼວງວຽງຈັນ ຈະໄດ້ສຸມໃສ່ທິດທາງ ແລະ ມາດຕະການຕົ້ນຕໍ, ເພີ່ມທະວີສຶກສາອົບຮົມແນວທາງການເມືອງໃຫ້ພະນັກງານຂະແໜງພາສີ ປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳລຸ່ມກົດໝາຍກ່ຽວກັບຂະແໜງການເງິນໃຫ້ທົ່ວເຖິງ, ສ້າງກົນໄກການຄຸ້ມຄອງ, ຕິດຕາມ ແລະ ກວດກາການເຄື່ອນຍ້າຍຕູ້ສິນຄ້າຈາກສະຖານີວຽງຈັນໃຕ້ມາຍັງທ່າບົກທ່ານາແລ້ງ, ເລັ່ງສະສາງສິນຄ້າ, ເຄື່ອງຂອງ ແລະ ພາຫະນະຄ້າງສາງຫຼາຍປີ, ເລັ່ງທວງການຊຳລະສະສາງໃບແຈ້ງພາສີລະບອບຄ້ຳປະກັນ IM8 ເຊິ່ງຄ້າງໃນລະບົບ, ຈັດຕັ້ງປະຕິບັດລະບົບການແຈ້ງພາສີປະຕູດຽວແຫ່ງຊາດ ອາຊີກູດາ ພາສ ຢູ່ດ່ານພາສີສາກົນ ແລະ ອື່ນໆ.